ໃນວັນທີ 16 ມິຖຸນາ ປີ 2025 ນີ້, ກອງບັນຊາການທະຫານແຂວງຊຽງຂວາງ ໄດ້ຈັດຕັ້ງກອງປະຊຸມທາບທາມເອົາບຸກຄະລາກອນຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກ ກອງບັນຊາການທະຫານແຂວງຊຽງຂວາງ ສະໄໝທີ 6 ຮອບທີ 3 ໂດຍການເປັນປະທານຂອງສະຫາຍ ໜໍບີຮາ ຕົງປາວ ຮອງເລຂາພັກແຂວງຊຽງຂວາງ, ມີສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຊຽງຂວາງ, ມີຕາງໜ້າກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ, ຄະນະຈັດຕັ້ງແຂວງ, ມີບັນດາຄະນະພັກກອງບັນຊາການ ຕະຫຼອດຮອດຜູ້ແທນສົມບູນເຂົ້າຮ່ວມ. ສະຫາຍ ສຸນທອນ ພັນມີໄຊ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກອງບັນຊາການທະຫານແຂວງຊຽງຂວາງ ສະໄໝທີ 6 ຮອບທີ 3 ເພື່ອຮັບປະກັນໄດ້ຜູ້ທີ່ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ມີແບບແຜນວິທີເຮັດວຽກ ແລະ ມີສຸຂະພາບແຂງແຮງດີ ແລະ ເຮັດໃຫ້ການປ່ອນບັດທາບທາມໃນຄັ້ງນີ້ ສາມາດຄັດເລືອກໄດ້ບຸກຄະລາກອນຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ ເຂົ້າໃນຄະນະບໍລິຫານງານພັກກອງບັນຊາການທະຫານແຂວງຊຽງຂວາງຊຸດໃໝ່. ໃນໂອກາດນີ້, ສະຫາຍ ໜໍບີຮາ ຕົງປາວ ໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຜູ້ທີ່ເຂົ້າຮ່ວມກອງປະຊຸມ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ເພື່ອໃຊ້ສິດປະຊາທິປະໄຕຢ່າງຮອບດ້ານ, ກຳແໜ້ນຂໍ້ກຳນົດ, ກົດລະບຽບຂອງພັກຢ່າງເຂັ້ມງວດ ເພື່ອຄັດເລືອກເອົາຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບສູງ, ມີຄຸນສົມບັດສິນທຳປະຕິວັດ, ມີສຸຂະພາບແຂງແຮງດີ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບວຽກງານລວມຂອງກົມກອງ, ຫຼີກລ່ຽງແນວຄິດຄະຕິສ່ວນຕົວ, ແນວຄິດຈຸ້ມເຈື້ອເຊື້ອສາຍ ແລະ ພັກພວກ, ຍຶດໝັ້ນຫຼັກການລວມສູນປະຊາທິປະໄຕຂອງພັກຢ່າງຖືກຕ້ອງ ແລະ ສອດຄ່ອງກັບລະບຽບຂອງພັກ. ຈາກນັ້ນ, ກອງປະຊຸມໄດ້ປ່ອນບັດທາບທາມເອົາບຸກຄະລາກອນຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກອງບັນຊາການທະຫານແຂວງຊຽງຂວາງ ສະໄໝທີ 6 ຮອບທີ 3 ສຳເລັດຕາມແຜນການ.